ແຈ້ງການເຖິງບັນດາຫົວໜ່ວຍຖືບັນຊີວິສາຫະກິດ ແລະ ບໍລິສັດບໍລິການບັນຊີ ທີ່ເຄື່ອນໄຫວດຳເນີນທຸລະກິດທົ່ວນະຄອນຫຼວງວຽງຈັນ ເລື່ອງການສົ່ງເອກະສານລາຍງານການເງິນ, ບົດສະຫຼຸບບັນຊີ ເພື່ອອອກໃບຕິດຕາມການຖືບັນຊີປະຈຳປີ 2025 ຜ່ານລະບົບເອເລັກໂຕນິກ ທາງເວັບໄຊ accservice.la ແລະ ອອກໃບຢັ້ງຢືນບໍລິສັດທີ່ປຶກສາບັນຊີ ແລະ ບໍລິການບັນຊີທີ່ມາເຄື່ອນໄຫວຢູ່ນະຄອນຫຼວງວຽງຈັນ. ພະແນກການເງິນນະຄອນຫຼວງວຽງຈັນ ແຈ້ງມາຍັງບັນດາຫົວໜ່ວຍຖືບັນຊີວິສາຫະກິດ ແລະ ບໍລິສັດທີ່ປຶກສາບັນຊີ ແລະ ບໍລິການບັນຊີ ທີ່ເຄື່ອນໄຫວທຸລະກິດໃນນະຄອນຫຼວງວຽງຈັນ ກ່ຽວກັບການສົ່ງເອກະສານລາຍງານການເງິນ, ບົດສະຫຼຸບບັນຊີປະຈຳປີ 2025 ຜ່ານລະບົບເອເລັກໂຕນິກທາງເວັບໄຊ accservice.la ທີ່ຈະສົ່ງໃນປີ 2026 ຊາບວ່າ ໜຶ່ງ ຫົວໜ່ວຍຖືບັນຊີວິສາຫະກິດ ຂຶ້ນກັບການຄຸ້ມຄອງຂອງນະຄອນຫຼວງ, ລວມທັງບໍລິສັດທີ່ປຶກສາບັນຊີ ແລະ ກວດສອບ ຕ້ອງສົ່ງເອກະສານລາຍງານການເງິນປະຈຳປີ 2025 ບໍ່ໃຫ້ກາຍວັນທີ 31 ມີນາ 2026. ສອງ ສຳລັບບໍລິສັດທີ່ປຶກສາບັນຊີ ແລະ ບໍລິການບັນຊີ ທີ່ມາເຄື່ອນໄຫວທຸລະກິດຢູ່ນະຄອນຫຼວງ ຕ້ອງໄດ້ມາອອກໃບຢັ້ງຢືນການເຄື່ອນໄຫວຂອງຕົນປະຈຳປີ ນຳຂະແໜງຄຸ້ມຄອງການບັນຊີ ເພື່ອໃຫ້ບໍລິການບັນຊີ ແລະ ທີ່ປຶກສາບັນຊີຕາມມາດຕາ 11 ຂອງຂໍ້ຕົກລົງລັດຖະມົນຕີກະຊວງການເງິນ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງພະແນກການເງິນນະຄອນຫຼວງ ແລະ ແຂວງ. ສາມ ສຳລັບຫົວໜ່ວຍວິສາຫະກິດທີ່ປະກອບທຶນຍັງບໍ່ຄົບຖ້ວນຕາມການຈົດທະບຽນກັບຂະແໜງອຸດສາຫະກຳ ແລະ ການຄ້າ ໂດຍອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ວ່າດ້ວຍການປະກອບທຶນຈົດທະບຽນວິສາຫະກິດ ສະບັບເລກທີ 2025/ອຄ ລົງວັນທີ 9 ກັນຍາ 2025 ກ່ອນຈະເຮັດບົດບັນທຶກການຈັດຕັ້ງປະຕິບັດວຽກງານບັນຊີ ແລະ ອອກໃບຕິດຕາມການຖືບັນຊີປະຈຳປີ 2025 ຕ້ອງປະກອບເອກະສານຢັ້ງຢືນການປະກອບທຶນຈາກຂະແໜງການທີ່ກ່ຽວຂ້ອງ ອັບເຂົ້າລະບົບເອເລັກໂຕນິກທາງເວັບໄຊ accservice.la ດັ່ງນີ້. ສຳລັບວິສາຫະກິດລົງທຶນຕ່າງປະເທດ ຕ້ອງມີການຢັ້ງຢືນການນຳເຂົ້າທຶນຈາກທະນາຄານແຫ່ງ ສປປ ລາວ. ສຳລັບວິສາຫະກິດລົງທຶນພາຍໃນປະເທດ ຕ້ອງມີການຢັ້ງຢືນການປະກອບທຶນຄື ຖ້າທຶນເປັນວັດຖຸ ຕ້ອງມີການຢັ້ງຢືນຈາກຂະແໜງຊັບສິນແຫ່ງລັດ, ຖ້າທຶນເປັນເງິນ ຕ້ອງມີການຢັ້ງຢືນຈາກທະນາຄານທຸລະກິດບ່ອນທີ່ຕົນເຄື່ອນໄຫວທຸລະກິດ. ກໍລະນີຫົວໜ່ວຍຖືບັນຊີວິສາຫະກິດ ຫາກບໍ່ປະຕິບັດຕາມແຈ້ງການສະບັບນີ້ ຈະຖືກມາດຕະການປັບໃໝຕາມແຕ່ກໍລະນີທີ່ກົດໝາຍທີ່ກ່ຽວຂ້ອງໄດ້ກຳນົດໄວ້ ແລະ ຈະບໍ່ສາມາດສົ່ງເອກະສານລາຍງານການເງິນປະຈຳປີ 2026 ຜ່ານລະບົບເອເລັກໂຕນິກໄດ້. ໃນປີຕໍ່ໄປ, ປີ 2027 ຫົວໜ່ວຍຖືບັນຊີວິສາຫະກິດທີ່ບໍ່ສົ່ງເອກະສານລາຍງານການເງິນ, ບົດສະຫຼຸບບັນຊີ ແລະ ບໍ່ເຮັດບົດບັນທຶກອອກໃບຕິດຕາມການຖືບັນຊີປະຈຳປີ 2025 ຈະຖືກບລັອກບັນຊີ, ເຂົ້າລະບົບ Username ແລະ ລະຫັດຜ່ານ Password ຂອງວິສາຫະກິດ ແລະ ຈະໄດ້ສັງລວມລາຍຊື່ຫົວໜ່ວຍວິສາຫະກິດດັ່ງກ່າວ ແຈ້ງຫາຂະແໜງການທີ່ກ່ຽວຂ້ອງ ເພື່ອໂຈະກິດຈະການຊົ່ວຄາວຕາມລະບຽບກົດໝາຍ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາຫົວໜ່ວຍຖືບັນຊີວິສາຫະກິດເພື່ອຊາບ ແລະ ຈັດຕັ້ງປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດ. ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ເຊັນແທນ ວຽງສາລີ ອິນທະພົມ.